ແຄ່ນແດ່ ຍິນເຂົາອອກມາບໍ່ເທິງນັ້ນນີ້. ພຸ້ນເນາະ. ມັນຕົກຮຽນຫັ້ນເນາະ. ນີ້ ປາຍປີກໍຈະປົດໝົດແນ່ ເນາະ. ໂອ້ ພີ່ນ້ອງ ສ່ຽງເນາະ ພີ່ນ້ອງເນາະ. ຕາຢ້ານເວີຍ. ເອົາ ໄປໄດ້ລະ ໄປ. ເມື່ອຄືນນີ້ບໍ່ມີໄຟ ບໍ່ມີສັນຍານເລີຍ ພີ່ນ້ອງເອີຍ. ເອົາ ເນາະ. ໂອ້ ໂທ້ ເຂົາຕົກມາອັນນັ້ນ. ຕາຢ້ານ ເນາະ. ກາຍເມື່ອວານນີ້. ໂອ້ ໂທ້ ພີ່ນ້ອງເອີຍ. ໂອ້ ໂທ້ ໄໝ້ໝົດເລີຍ ພີ່ນ້ອງເອີຍ. ໝົດບໍ່ແມ່ນນ້ອຍໆໄດ໋ນີ້. ນັ້ນເຮັດກັນໄດ້ຂຶ້ນແນວໃດ? ນັ້ນ ງາມບໍ່? ໃຫຍ່ບໍ່? ຕິກຢາກໄດ້ບໍ່ເຮືອນແບບນີ້ນະ? ເຮືອນແບບນີ້ນ້ອງບໍ່ຢາກໄດ້? ນ້ອງຢາກໄດ້ແຕ່ປຸ້ງມຸງໃບຕອງຫັ້ນ. ຢາກໄດ້ແຕ່ຫຍ້າ ຢາກໄດ້ແຕ່ຫຍ້າ. ຂໍຂຶ້ນໄປເບິ່ງແດ່ເດີ ເຊຍເດີ. ເອົາ ແຕ່ກີ້ພາກັນໄປໂລະຮ້ອງເພງງານນັ້ນງານນີ້ ງານລະ 2-3 ແສນກີບ ພີ່ນ້ອງເອີຍ. ກວ່າຈະມາເຖິງຈຸດນີ້ໄດ້ ພລິກຊີວິດ ພລິກຊີວິດ ສູ້ຊົນເອີຍ ພີ່ນ້ອງເອີຍເນາະ. ເບິ່ງ ມາທາງນີ້. ສະບາຍດີທ່ານຜູ້ຊົມເນາະ, ພາບບັນຍາກາດໃນຍາມເຊົ້າ ພີ່ນ້ອງເອີຍເນາະ. ມື້ນີ້ກໍເປັນມື້ໜຶ່ງທີ່ວ່າຫຼັງຈາກມື້ວານນີ້ເນາະ ກໍຖືວ່າໄດ້ພັກຜ່ອນອີ່ຫຍັງຕ່າງແລ້ວ ພີ່ນ້ອງເອີຍ. ສາວລີກັບສາວຕິກຢູ່ຫ້ອງນີ້ ຖືວ່າເບິ່ງຄວາມລະອຽດ ຄືວ່າຈົບກັນເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ສ່ວນເຮົາກໍຈະໄດ້ເດີນທາງກັບບ້ານກັນ. ໄປກິນເຂົ້າກິນນ້ຳ ແລ້ວກໍຈະໄດ້ເດີນທາງກັບບ້ານກັນມື້ນີ້ ພີ່ນ້ອງເອີຍເນາະ. ຈັ່ງໃດ ເຄື່ອງຄົບແລ້ວບໍ່? ຄົບແລ້ວອ້າຍ ຄົບແລ້ວ. ບຸນຫຼອດ ຄົບແລ້ວ. ໂອ້ ຈະເອ ອ້າວ ຈໍ ຢອກດີເດ້ ພີ່ນ້ອງເອີຍເນາະ. ສະນັ້ນລະ ພີ່ນ້ອງເອີຍ ພວກເຮົາກໍຈະໄປກິນເຂົ້າຢູ່ເຮືອນ CEO ໝໍທອງເນາະ ແລ້ວກໍຈະໄດ້ເດີນທາງກັບບ້ານ ແລ້ວກໍພົບກັນແຕ່ລະໄລຍະ ພີ່ນ້ອງເອີຍ ໝົດມື້ກັນເນາະ. ຕອນນີ້ພວກເຮົາກຳລັງຈະເດີນທາງຢູ່ 7 ໂມງກັບ 40 ນາທີ ພີ່ນ້ອງເອີຍເນາະ. ໄປຮອດໄຊຍະບູລີກໍໜ້າຈະຄ່ຳພຸ້ນລະ ພີ່ນ້ອງເອີຍເນາະ. ໄປ ເດີນທາງ ວ່າກັນຕອນຕໍ່ໄປເດີ ພີ່ນ້ອງເດີ. ໂອ້ ພາບບັນຍາກາດກໍໂອເຄຢູ່ ພີ່ນ້ອງເອີຍເນາະ. ອັນນີ້ກໍຄືຢູ່ທາງເມືອງປາກອູເຮົາ ພີ່ນ້ອງເອີຍເນາະ. ບ້ານຫຍັງເກາະ ບ້ານ ລືມແລ້ວ ພີ່ນ້ອງເອີຍເນາະ. ໄປ ວ່າກັນຕອນຕໍ່ໄປ ພີ່ນ້ອງເອີຍເນາະ. ພີ່ນ້ອງ ເຮົາຊິໄປແວ່ກິນເຂົ້າກິນນ້ຳກ່ອນເນາະ ສາວລີເນາະ. ແລ້ວກໍຈະພາທຸກຄົນໄປເບິ່ງເຮືອນ ຫຼືວ່າບ້ານທີ່ກຽມຈະຂຶ້ນຂອງສ່ຽວທອງເນາະ. ຕອນນີ້ກໍຈະເປັນແບບຢູ່ເຮືອນມູນ ເຮືອນມັງ ເຮືອນ ແທ້ຈິງສ່ຽວທອງເພິ່ນກໍຊິ ເພິ່ນນອນຢູ່ຄລີນິກເພິ່ນເນາະ ແຕ່ອັນນີ້ເປັນເຮືອນອັນພໍ່ເຖົ້າແມ່ເຖົ້ານະ ພີ່ນ້ອງເອີຍເນາະ. ແລ້ວກໍກິນເຂົ້າກິນນ້ຳຢູ່ນີ້ກ່ອນ ແລ້ວກໍຈຶ່ງວ່າກັນຕໍ່ໄປຕື່ມ ພີ່ນ້ອງເອີຍເນາະ. ນີ້ ອັນນີ້ມັນຢາມໝົດເດ້ ພີ່ນ້ອງເອີຍ. ຢ່າ ພາກັນລົງທາງນີ້ເດີ ລົງທາງນີ້ເດີ ຢ້ານລົດເດີ. ໄປ ຄັນບໍ່ມີລົດແລ້ວກໍບໍ່ເປັນຫຍັງ. ຈະເອ ສະບາຍດີຕອນເຊົ້າ. ທຸກຄົນຈົນແຮບ ພີ່ນ້ອງ. ເອົ້າ ມື້ນີ້ວັນຄູເນາະ ແຕ່ເຮົານີ້ແລ້ວໄປຫຼາຍຢ່າງຫຼາຍບ່ອນລະ. ໂດຍ ໂອ້ ໂດຍ ໂອ້ ອັນນີ້ແມ່ນແຂ້ງກັງເນີ. ແມ່ນລະ. ໂອ້ ພີ່ນ້ອງງາມເນາະ ພີ່ເນາະ. ນີ້ ຢາພື້ນເມືອງເຮົາ ພີ່ນ້ອງເອີຍ ຢາແຂ້ງກັງ. ເຮືອນໝໍຢາທອງ ເຮືອນໝໍຢາທອງ ກໍມີຢາຕະຫຼອດແຫຼະ ເຕັມເລີຍ. ຢູ່ພຸ້ນກໍມີແຕ່ຢາເຝົ້າຕອງເຫຼືອງຢ່າງດຽວ. ອັນນີ້ ໂອ້ ຫຼາຍຊະນິດເດ້ ພີ່ນ້ອງເອີຍເນາະ. ຈະມີຫຼາຍໆຊະນິດກັນທີ່ ແນວນີ້ເນາະ ແຂງກາງກໍບໍ່ແຂງເນາະພໍ່ເນາະ. ແຂງເປັນແບບບ່ອນນະ. ໂອ້ ແຕ່ວ່າແຂງກວ່າບ່ອນນະ ແຂງກວ່າບ່ອນເນາະ. ອັນນີ້ເປັນອັນພໍ່ເຖົ້າເນາະ. ນັ້ນແຫຼະ. ພໍ່ເຖົ້າແມ່ເຖົ້າ ພີ່ນ້ອງເອີຍ ວ້າ ພາບບັນຍາກາດດີເດ້ພີ່ນ້ອງເນາະ ພາບບັນຍາກາດດີດີພີ່ນ້ອງເອີຍ ມີພູມີຜາ ທາງລຸ່ມກໍເປັນນ້ຳເປັນອັນນັ້ນເດ້ ອັນນີ້ເພິ່ນກໍລ້າງນີ້ ຄັກໆໆ ດີໃສ່ກະ ອັນນີ້ເປັນ ໂອ້ ພີ່ນ້ອງ ລາດເດາະ ລີ ມື້ນີ້ກິນລາດເດາະເດີ ລາດເດາະໝຶກ ແມ່ນບໍ່? ລາດເດາະໝຶກແປວ່າໝາກກ້ວຍປີຫົກນະພີ່ນ້ອງ ກ້ວຍປີທີ່ວ່າໃຫຍ່ໆ ລາດເດາະ ວ່າດູເປັນບໍ່? ລາດເດາະ ລາດເດາະໝຶກ ຊິໄດ້ບໍ່? ບຸນຫຼໍ່ຊິໄດ້ພາສາຕ້ອງເລືອກບໍ່? ນ້ອງກໍສອນເດີ ໂອ້ ສອນລູກເດີ ໂອ້ ມື້ໜຶ່ງລືມເດ້ ໄດ້ແຕ່ພາສາລາວບໍ່ຄືກໍ ລາດເດາະໝຶກ ລາດເດາະຍືກ ລາດເດາະໝຶກ ລາດເດາະໝຶກມັນ ລາດເດາະ ມັນຍົນ ຍົນ ຍົນ ຍົນກີ້ແຫຼະ ລາດເດາະ ລາລາ ລະມັນກ້ວຍທົ່ວໄປ ອັນນີ້ກໍລາດເດາະໝຶກ ລາດເດາະ ຢາຍືກ. ອ່ະ ພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວກໍຈະກຽມເດີນທາງກັນພີ່ນ້ອງເອີຍ. ເອົາ ມື້ຄືນນັ້ນແມ່ສ່ຽວໄປນອນໃສ? ນອນຢູ່ຄລີນິກພຸ້ນ ແມ່ສ່ຽວກັບພໍ່ສ່ຽວນະ ນອນຢູ່ຄລີນິກ. ເອົາ ນອນນີ້ ອໍ ຄລີນິກບໍ່ໄດ້ນອນຕິ? ມີແພດ. ອໍ ແພດປະຈຳພຸ້ນລະ. ພີ່ນ້ອງເອີຍເນາະ ດຽວຈະໄປຢາມ ພາໄປຢາມຄລີນິກ ພາໄປເບິ່ງຄະລືຫາດ ທີພີ ໝໍທອງ ພີ່ນ້ອງເອີຍເນາະ. ດຽວວ່າກັນຕອນຕໍ່ໄປເດີພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ພີ່ນ້ອງ ແລະແລ້ວການກິນເຂົ້າກິນນ້ຳຂອງພວກເຮົາກໍຖືວ່າສຳເລັດພີ່ນ້ອງ. ໂອ້ໂທ້ ຕອນນີ້ກໍ 9 ໂມງກັບ 1 ນາທີແລ້ວເນາະ ຖືວ່າແຊບຫຼາຍ. ຂອບໃຈເດີແມ່ເດີ ຂໍອະນຸຍາດ ກ່ອນຊິໄປການ. ໂດຍ ໂດຍ ໄປ ບາດນີ້ກໍ ໂດຍ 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 ມາ ໂອ້ ເຮົາຕັກສັງກະສີນີ້ແຫ້ງໄວນະພໍ່ເນາະ. ແນ່ພີ່ນ້ອງເອີຍ ແນ່ ເຮົາກໍຈະໄດ້ໄປປັບປຸງວ່າເລື່ອງຕາກຢຸກຕາກຢາອີກເດ້ພີ່ນ້ອງເອີຍ ວ່າເອົາສັງກະສີນີ້ຕາກມັນຈຶ່ງຈະອັນນັ້ນເນາະ. ໄປກັບ ບາດນີ້ສາວລີ ໂອ້ ກິນຂະໜົມຄືເດັກນ້ອຍເນາະ. ແຊບບໍ່? ແຊບເນາະ. ເດີມາເດີ ເວດການ ຍຶດໄຊຍະບູລີມາ ໄຊຍະ ເນີ ມາກໍກຸ້ຍຊະ ກຸ້ຍມາປະທາໂອ້ຍ ເຈົ້າຕຳຫຼວດເດຕາເມືອງນີ້ ມາເດກອນໂອ້ນີ້ກະ ອາກອນຝາແຝດກໍຈະໄດ້ໂຫສັນຍາ ອີຕຳບອກມາເດນີ້ກໍຈະໄດ້ສັນຍາເດີ ກໍຕົນ ອໍ ໂດຍ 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 ຂໍອະນຸຍາດມາ ໂດຍ ໂອ້ ຢາດກຸ້ງມາ ໂອເຄ ຂອບຍາມະ ພີ່ນ້ອງເອີຍເນາະ ຈະໄດ້ໄປແວ່ເບິ່ງຄລີນິກຂອງສ່ຽວ ແລ້ວກໍທາງເບິ່ງບ່ອນທີ່ຈະຂຶ້ນເຮືອນເນາະ. ໄປພີ່ນ້ອງເອີຍ ແມ່ກໍຜົມແດງ ຜູ້ຍິງຜູ້ຊາຍນະ? ຜູ້ຍິງນະ. ພີ່ນ້ອງເອີຍ ກໍຖືວ່າມາຮອດ ຕ່າງມາຮຽນເດ້ພີ່ນ້ອງ ມາຖອດຖອນເອົາບົດຮຽນວ່າເຂົາເຈົ້າເຮັດແບບໃດ ອີ່ຫຍັງຕ່າງເດ້ພີ່ນ້ອງເອີຍເນາະ. ໂອ້ ຜົມແດງຄືນ້ອງວ່າແທ້ເນາະ. ແມ່ນຜູ້ຍິງ ເອີຍ ຊິບໍ່ໄດ້ງາມແມ່ນບໍ່? ມື້ຄືນເຮົາມາຄ້າງຢູ່ນີ້ພີ່ນ້ອງ ແທ້ຈິງແລ້ວຊິໄປນອນບ້ານພັກຢູ່ລຸ່ມພຸ້ນ ເຕັມນີ້ເລີຍເນາະ ລົດມື້ຄືນນີ້ເນາະ. ເບິ່ງດູພີ່ນ້ອງ ໝາກຫີນອັນເກືອນມາແຕ່ໃສພີ່ນ້ອງ ພຸ້ນ ຄືວ່າແຫຼະພີ່ນ້ອງ ຢູ່ທາງພາກເໜືອເຮົາລະເປັນໝາກຫີນສູງຊັນນະພີ່ນ້ອງເອີຍ. ມື້ຄືນນີ້ເຮົາມານີ້ ລົດຍາວຢຽດກັນເລີຍມື້ຄືນນີ້. ນີ້ເຫັນບໍ່ ເຂົາເອົາຟືນ ເຫັນບໍ່ ໄມ້ຕາຍເຂົາກໍບັ້ນເອົາຟືນໄປມ້ຽນໄວ້. ເບິ່ງ ໝາກຫີນເກືອນຢູ່ໃສ? ໂອ້ ປານນັ້ນຍັງມີຢູ່ ໄປໄດ້ຢູ່ບໍ່ນີ້? ປາໂທ້ແມ່ ອັນນີ້ຮອຍລົດຈົກເນາະ. ໂອ້ ໄປບໍ່ໄດ້ເທື່ອ ນີ້ລົດ ຈົກມາໝົດ. ປາດໂທ້ ລົດເຕັມເລີຍພຸ້ນນະ. ພຸ້ນມາທາງນັ້ນກໍມີລົດ ຕາງໝາກຫີນອອກໄປຖິ້ມ. ແຄ່ນແດ່ ຫີນເຂົາອອກມາບໍ່ເທິງນັ້ນນີ້. ພຸ້ນນະ. ມາຕົກຮຽນຫັ້ນເນາະ. ນີ້ ປາຍປີກໍຈະປົດໝົດແນ່ ເນາະ. ໂອ້ ພີ່ນ້ອງ ສ່ຽງເນາະ ພີ່ນ້ອງເນາະ. ຕາຢ້ານເວີຍ. ເອົາ ໄປໄດ້ລະ ໄປ. ຂ້ອຍໝຸນໄປນຳເຂົານີ້ລະ ເຂົາກໍໄປໄດ້ເດ້. ເນາະ ໂອ້ເນາະ ຫີນຕົກລົງມາແຕ່ເທິງພີ່ນ້ອງ ມື້ຄືນນີ້ເດ້. ແນ່ ມາຖືກເສົາໄຟອີກພີ່ນ້ອງ ສະເພາະນີ້ ມື້ຄືນໄຟດັບ. ແນ່ ຖືກເສົາໄຟ ພຸ້ນນະ ເສົາໄຟຫັກໝົດເລີຍ. ປໍ ກ້ອນບັກໃຫຍ່ເດ້. ໂອ້ ແນ່ ເຂົາມາເອົາເສົາໄຟມາໃສ່ພີ່ນ້ອງເອີຍເນາະ. ມື້ຄືນນີ້ບໍ່ມີໄຟ ບໍ່ມີສັນຍານເລີຍພີ່ນ້ອງເອີຍ. ເອົາ ເນາະ ໂອ້ ໂທ້ ເຂົາຕົກລະອັນນັ້ນ. ຕາຢ້ານແຮງ ເນາະ. ປາດໂທ້ ດີແຕ່ ພໍດີຖືກຕອນເຂົາຕັກອອກທັນພີ່ນ້ອງເອີຍ. ໂອ້ ສ່ຽງເນາະພີ່ນ້ອງເນາະ. ນີ້ ໝາກຫີນຕຳໜ້າຜາແບບນີ້ນະ. ຂໍໃຫ້ຕະຫຼອດປອດໄພ. ຂີ່ລົດຂີ່ມາແລ້ວກໍຕາຍແລ້ວ. ຄັນມັນຕົກໃສ່ເນາະ. ອ້າວ ທ່ານນັ້ນຄືມີລົດຄັນນັ້ນຕົກນັ້ນອີກແລ້ວ. ແມ່ນລົດຫຼີກກັນຫັ້ນນະ ເບິ່ງເດີ ຫຼີກແລ້ວລົງເລີຍຫັ້ນ. ນັ້ນ ຕົກແທ້ ມື້ຄືນເນາະ ເຂົາລົດຫຼີກກັນນີ້ ເບິ່ງນີ້ນະ ຫຼີກກັນແລ້ວສະແຄງເລີຍພີ່ນ້ອງເອີຍ. ອໍ ນ້ຳເນາະ ແມ່ນບໍ່ ຫຼີກກັນແລ້ວສະແຄງພີ່ນ້ອງເອີຍ. ຕົກນີ້ອອກບໍ່ໄດ້ອີກ. ໂອ້ຍເນາະ ຄົນ ການເດີນທາງກໍໄດ້ ອັນໃດກໍໄດ້ເນາະ. ນີ້ໄດ້ຢູ່ ແຕ່ມື້ກີ້ນີ້ບໍ່ໄດ້ເນາະ ນ້ອງເນາະ. ເນາະ ພີ່ນ້ອງເອີຍ ໝາກຫີນ ຕາຢ້ານເນາະ ລີເນາະ. ຕາຢ້ານ ໂອ້ນະ ພີ່ນ້ອງເອີຍ. ປຶ້ມ ມັນຊິຫຼົ່ນມາມື້ໃດບໍ່ຮູ້ ພີ່ນ້ອງເອີຍ ເນາະ. ຂີ້ຢ້ານເນາະ ບໍ່ຄືເຂດເຮົາເນາະ ເຂດເຮົາບໍ່ມີເນາະ. ບໍ່ມີ. ພໍດີຮອດບ້ານນີ້ແລ້ວພີ່ນ້ອງເອີຍ ບ້ານ CEO ພີ່ນ້ອງ ເປັນກຳລັງໃຈເດີພີ່ນ້ອງເອີຍເນາະ. ເຂົາກະຈາກຄົນທຳມະດາທຳມະດາພີ່ນ້ອງ ເຂົາເຈົ້າກະກ້າວຕົວເຕີບໂຕຂຶ້ນມາເປັນ CEO ພີ່ນ້ອງເອີຍ. ແຕ່ເຂົາໃຊ້ເວລາຂາຍຢາພື້ນເມືອງນີ້ 5-6 ປີມາແລ້ວເດ້ພີ່ນ້ອງເອີຍເນາະ. 5 ປີ ປີນີ້ຊິເຂົ້າປີທີ 6 ແລ້ວພີ່ນ້ອງເອີຍ. ບໍ່ມີ ໂດຍ. ບ່າວບຸນນຳເຫັນຢູ່ເຂດນັ້ນພຸ້ນແຫຼະພີ່ນ້ອງເອີຍ. ນີ້ເປັນກຳລັງໃຈໃຫ້ທາງບ່າວບຸນນຳພີ່ນ້ອງເອີຍ ແລະ ສາວເຜົ່າຕົງເຫຼືອງ. ເຜົ່າຕົງເຫຼືອງກະ ຄວາມຄິດກະຢາກໃຫ້ມີນາເຮັດກິນ ມີລົດໄຖນາ. ກິນເລີຍລູກ ກິນເລີຍ ພໍ່ບໍ່ກິນ. ສຸດຍອດ. ມີລົດໄຖນາ ມີລົດກ່ຽວເຂົ້າພີ່ນ້ອງເອີຍ ຄິດວ່າເນາະ ອະນາຄົດ. ເຮັດນຳກາງແຖບ ບໍ່ມີເນາະ. ນີ້ ເຂົາຂີ້ດິນ ເອົາໝາກຫີນມາຖິ້ມແນວນີ້ລະ ແຕ່ມັນເຂົາເອົາມາຂາຍນີ້ເນາະ ມາຂາຍຕໍ່ພີ່ນ້ອງເອີຍ. ອາຕິ ກິນ ກິນ ອ້າຍຂັບລົດ ອ້າຍບໍ່ມີຈັບ. ບາບາບາ ເລີ່ມຮຽນປາກລະ. ໄປນີ້ກະເຮັດບຸນອັນຂຶ້ນເຮືອນໄດ໋ນ້ອງ. ໂອ້ ຈະໄດ້ໄປປັບປຸງວ່າເລື່ອງອະນາໄມຕົບແຕ່ງ ເພາະວ່າທາງກົມອາຫານ ແລະ ຢາແຂວງເມືອງ ເພິ່ນກະຊິລົງມາເດ້ພີ່ນ້ອງເອີຍ ລົງມາກວດເນາະ ມາກວດກາໂຮງງານຜະລິດ ສະຖານທີ່ຜະລິດ ຖືກຫຼັກອະນາໄມບໍ່ນີ້ ກະຊິມີຫຼາຍຢ່າງເດ້ພີ່ນ້ອງເອີຍ. ໂອ້ ຮີບຮ້ອນວ່ອງໄວ ຖືວ່າບໍ່ມາຂາຍຢາໂຕນີ້ກະຊິບໍ່ມີເງິນໝູນໃຊ້ແລ້ວພີ່ນ້ອງເອີຍ. ຖືວ່າປິດບໍ່ສົ່ງຕົວແທນເລີຍຊ່ວງນີ້ ບໍ່ມີຢາສົ່ງອອກເນາະ ແຕ່ວ່າໄປນີ້ກະຈະເລີ່ມຜະລິດສົ່ງຕົວແທນ. ເພາະເປັນຄັ້ງແລກທີ່ບ່າວບຸນນຳໄດ້ອອກມາຈຳໜ່າຍກັບຕົວແທນ. ໂອ້ ພີ່ນ້ອງເອີຍ ເຂົາດີໃຈເນາະ ດີໃຈ ດີໃຈ. ຕົວແທນແຕ່ລະຕົວແທນກະ ຄືບ່າວບຸນນຳມານີ້ຈະມີ ຢູ່ຫຼວງພະບາງນີ້ມີຢູ່ສາມຕົວແທນເນາະ ສະເພາະແຂວງຫຼວງພະບາງ ມີຕົວແທນທາງເມືອງນານ ມີຕົວແທນທາງເມືອງຊຽງເງິນ ແລ້ວກະມີຕົວແທນທາງເມືອງປາກອູນີ້ແຫຼະພີ່ນ້ອງເອີຍເນາະ. ສ່ວນຢູ່ແຂວງໄຊຍະບູລີນັ້ນກະມີຢູ່ເທົ່າໃດ ໜຶ່ງ ສອງ ສາມ ສີ່ ສີ່ຕົວແທນ. ນະຄອນຫຼວງວຽງຈັນມີຜູ້ໜຶ່ງ. ເນີ່ຍ ຈອດນີ້ຫວາ ຢູ່ໃສ? ຈອດຕົວໃດ? ໄປຫ້ອງນ້ຳຕື່ມໜ້ອຍໜຶ່ງກ່ອນເນາະ ໂທຫາກ່ອນເນາະ. ເສຍ ມັນຈອດຫຍັງ? ອາໂລ ສ່ຽວ. ອໍ ແວ່ໃສ? ແວ່ຄລີນິກນະ. ອໍ ແມ່ນໆໆໆ. ອໍ ພີ່ນ້ອງ ແວ່ຫາ FC ໜຶ່ງກ່ອນ ແມ່ນແຫຼະ. ພີ່ນ້ອງ ໄດ້ແລ້ວ ເຮົາກໍມາຮອດແລ້ວເນາະ ຄະລືຫາດອັນຍິ່ງໃຫຍ່ຂອງຈາກຄົນຄົນໜຶ່ງທີ່ປະສົບຜົນສຳເລັດເນາະ ພີ່ນ້ອງເນາະ. ປາໂທ້ ຄັກພີ່ນ້ອງເອີຍເນາະ. ໄປເນາະ ລົງເບິ່ງເຮືອນອັນພໍ່ສ່ຽວ. ໄປບຸນລັດ ລົງເຮືອນ ລົງເບິ່ງເຮືອນພໍ່ສ່ຽວ. ປາໂທ້ ໂອ້ ທາງຫຼັງນີ້ເປັນທົ່ງນາພີ່ນ້ອງເອີຍເນາະ. ໂອ້ ສຸດຍອດນະເຊຍເນາະ. ເປັນມາດົນແລ້ວຫວາພໍ່? ເອີ ອາລົມເລີຍ ລົມເລີຍ. ອັນນີ້ເປັນລູກຄ້າເນາະ ລູກຄ້າໂທມາ. ໂອ້ ສະບາຍດີແມ່ສ່ຽວ. ອັນນີ້ເປັນຄລີນິກເຂົາເນາະ. ນີ້ພີ່ນ້ອງເອີຍ ຫ້ອງກວດກາພະຍາດເອກະຊົນ ມີພະນັກງານຢູ່ນີ້ພີ່ນ້ອງເອີຍເນາະ. ແລະອັນນີ້ພີ່ນ້ອງເອີຍ ທີ່ພວກເຮົາຈະໄດ້ມາຂຶ້ນໃນເດືອນ 3 ບໍ ປະມານນີ້ແຫຼະເນາະ. ປາໂທ້ ໃນ TSP ເນາະ ກາຍເມື່ອວານນີ້. ໂອ້ໂທ້ ພີ່ນ້ອງເອີຍ. ເລີ່ມຕົບແຕ່ງ ກຶບ ໂອ້ໂທ້ ໄໝ້ໝົດເລີຍພີ່ນ້ອງເອີຍ. ໝົດບໍ່ແມ່ນນ້ອຍໆໄດ໋ນີ້ນະ. ອັນນີ້ກໍກຳລັງຕົບແຕ່ງ ມັນບໍ່ແລ້ວເທື່ອ. ໂດຍ. ຍັງບ່ວງນີ້ ຍັງບ່ວງເຂົາເຈົ້າຈະມາເຮັດຕູ້ກັບຄັນໄດກັບອັນນ່າ ຝາອັນທາງນອກ. ເອີ ໂດຍໆ. ແລ້ວກໍກະໂຫຼ. ເອີ ແມ່ສ່ຽວ ອັນນັ້ນເຂົາບໍ່ເຮັດອັນຄ້ຳຂຶ້ນເລີຍເດ້? ຮະ? ເຂົາບໍ່ເຮັດອັນຄ້ຳຂຶ້ນໃນຄັນໄດ? ເຮັດໂອ. ເຮັດນະ. ເຂົາຈະເອົາອັນໄມ້ ເອົາໄມ້ມາປູໝົດ ແລ້ວກໍເອົາເຫຼັກຕິ້ງໃສ່ ແລ້ວກໍປູ. ອໍ. ເປັນສອງຊັ້ນເນາະ. ເຮົາບໍ່ຄິດບໍ່ຝັນວ່າຊິມາມີຈຸດນີ້ໄດ້ເນາະ. ແມ່ນໆ. ສູ້ຊົນມາໄດ້ເທົ່າໃດ ເລື່ອງ ຄືໄດ້ຍິນສ່ຽວວ່າ 5 ປີ ເຂົ້າ 6 ປີປີນີ້ເນາະ. ນີ້ພີ່ນ້ອງເອີຍເນາະ ອັນນີ້ເປັນຫ້ອງເກັບໄມ້ ກຳລັງຕົບແຕ່ງ. ໂອ້ ປູກະໂລງໝົດແລ້ວເດ້ນີ້ ຫ້ອງຄົວປູໝົດລະ ເລີຍ ຫ້ອງນ້ຳສອງຫ້ອງ. ນີ້ເປັນເຮືອນຄົວ ອັນນີ້ເປັນເຮືອນຄົວເນາະ. ປ້າ ມັກແຕ່ພາບບັນຍາກາດນີ້ແຫຼະພີ່ນ້ອງ ທາງຫຼັງ ວິວງາມສຸດເລີຍຢູ່ນີ້ ເນາະ. ປ້າ ຈະມີຫ້ວຍ ມີໜອງປາ ມີຫ້ວຍ ມີນາ ທາງຫຼັງພີ່ນ້ອງເອີຍ. ຊ່ວງໜຶ່ງນ້ຳຂຶ້ນນະ ປານ້ຳອູຂຶ້ນຫ້ວຍນີ້ ປາຫຼາຍໆ. ໂອ້ ປັດໂທ ພີ່ນ້ອງ ກໍນີ້ຂຶ້ນກໍບໍ່ແມ່ນ ມັນນ້ອຍໆ ສູ້ຊົນຂະໜາດເນາະ. ວ້າວ ໂຕ ເກັ່ງຫຼາຍ ເກັ່ງຫຼາຍ. ໂຕ ກໍນັ້ນກໍບໍ່ແມ່ນນ້ອຍໆເນາະ ແມ່ສ່ຽວເນາະ ກໍກັນເຈື່ອນເນາະ. ສະເພາະກໍກັນເຈື່ອນໝົດ 600 ປາຍລ້ານ. ປ້າໂທ ກໍກັນເຈື່ອນໝົດ 600 ປາຍກວ່າລ້ານພີ່ນ້ອງເອີຍ. ສູງເດ້. ລ້ານປາຍກວ່າບາດລະດຽວນີ້ນະ ກໍຖືວ່າລ້ານ ໄລ່ລາວໆ ລ້ານກວ່າບາດເນາະແມ່ສ່ຽວເນາະ. ແມ່ນໆ. ພຸ້ນ ກໍກັນເຈື່ອນພີ່ນ້ອງເອີຍ. ນີ້ເປັນຫ້ອງຄລີນິກ ກໍກັນເຈື່ອນສຸດໄປພຸ້ນເລີຍເດ້ເນາະ. ແມ່ນ. ໂທ້ ຫີນແຂງນີ້ ເອົາຫີນໃສ່ເລີຍເດ້ເນາະ. ໂອ້ ທົ່ງນາພີ່ນ້ອງເອີຍ ປາດ ຄັກຂະໜາດ ສຸດຍອດ. ກົກຂ່ານີ້ກໍຮົ່ມນີ້ອີກ. ໄດ້ມາຢູ່ນີ້ມັນແລ້ວ ແລ້ວລະ ໄດ້ມາຢູ່ເມືອງບັດຊາກໍແຮງຊິວິວແຮງຈະງາມ ມັນ ເນາະ. ແຕ່ໃຫ້ອັນນາຍຊ່າງເຂົາມາຢູ່ ເຂົາກໍບໍ່ໄດ້ບົວລະບັດ. ເຮີ້ຍ ພີ່ນ້ອງເອີຍ ເສືອທອງ ໂທ້ ຂໍເຂົ້າໄປຫຼິ້ນໜ້ອຍເດີ. ເອົ້າ ອັນນີ້ບໍ່ທັນເຮັດກັນໄດຂຶ້ນເທື່ອເດ້. ນັ້ນ ງາມບໍ່? ໃຫຍ່ບໍ່? ຕິກຢາກໄດ້ບໍ່ເຮືອນແບບນີ້ນະ? ເຮືອນແບບນີ້ນ້ອງບໍ່ຢາກໄດ້? ນ້ອງຢາກໄດ້ແຕ່ປຸ້ງມຸງໃບຕອງຫັ້ນ. ຢາກໄດ້ແຕ່ຫຍ້າ ຢາກໄດ້ແຕ່ຫຍ້າ. ຂໍຂຶ້ນໄປເບິ່ງເດີ ເສືອເດີ. ອັນນີ້ເຂົາກໍກຳລັງແປງໄດ້ສ້າງເຂົາບຸນ. ໂທ້ ກ່ຽວຂຶ້ນ. 100 ປາຍກວ່າລ້ານ. ແມ່ນ ຄ່າມືເຂົາຕິດໄມ້ນີ້ ສະເພາະຄ່າຕິດໄມ້ໂຕທີ່ວ່າ ສະເພາະໂຕຄັນໄດນີ້ກັບຕູ້ກັບອັນທາງນອກຫັ້ນກໍ 100 ກວ່າລ້ານ. ປ້າ ອັນນີ້ນີ້ຕິດງາມເດ້ພີ່ນ້ອງເອີຍ. ມັນຕິດແລ້ວຫ້ອງລະບໍ່ ເຮົາບໍ່ໄດ້ມາຢູ່ແລ້ວ ຍັງແມງມຸມຂຶ້ນ. ແຕ່ບັດອັນນັ້ນແລ້ວລະຊິມາ ມາປັດອອກເນາະ. ປັດອອກອະນາໄມ. ອັນນີ້ບ່ອນໃສ່ດອກໄຟໃຫຍ່ເດ້ເນາະ. ແມ່ນ ໃສ່ດອກໄຟໃຫຍ່. ໂອ້ຍ ເຈົ້າ ເຈົ້າ ເນາະ. ໂອ້ໂທ້ ພີ່ນ້ອງເອີຍ ສຸດຍອດເລີຍພຸ້ນ. ພາ FC ມາຂຶ້ນເບິ່ງພີ່ນ້ອງເອີຍ ວິວງາມຫຼາຍພຸ້ນ. ປາໂທ້ ໂທ້ ໂທ້ ແຮງບັນດານໃຈອັນຍິ່ງໃຫຍ່ພີ່ນ້ອງເອີຍ. ເບິ່ງລູກໄວ້ເດີ. ວິວງາມສຸດທັງສອງ ງາມຂະໜາດເລີຍເນາະ. ໃສ່ອັນຫ້ອງນອນ ຫ້ອງນອນພໍ່ສ່ຽວແມ່ສ່ຽວຢູ່ທາງໃດ? ນີ້ ຕົວນີ້ເລີຍແມ່ນບໍ່? ປອດ ກວ້າງຂະໜາດເລີຍ. ຫ້ອງນ້ຳນີ້ຕິດໃນເນາະ ຫ້ອງນ້ຳຕິດໃນ ຫ້ອງນອນ. ໂທ້ ພີ່ນ້ອງເອີຍ ແຜນໄວ້ວັນນີ້ຈະໄປອັນອອກກຳລັງກາຍ ອອກກຳລັງກາຍ ເຮົາແຕ່ງໜ້າ. ຫ້ອງໃຫຍ່ຂະໜາດເລີຍພີ່ນ້ອງເອີຍ. ສຸດຍອດເລີຍ. ຕື່ນເຊົ້າມາ ມານັ່ງຊົມວິວນີ້. ໂດຍ ແມ່ນແຫຼະ. ລອງເດີລູກເດີ ຢ້ານຕົກເດີ. ຍັງບໍ່ ໂອ້ ສົງໄສຈະໄດ້ໄປໝໍໄດ້ຕົກໄດ້ລູກ. ເອົາມາ. ພີ່ນ້ອງເອີຍເນາະ ບ່າວນັ້ນຊິຖ່າຍເອົາໂໝດນີ້ໄປຕົບແຕ່ງຢູ່ບ້ານກ່ອນ. ໂອ້ ງາມຫຼາຍພີ່ນ້ອງເອີຍ. ງາມຫຼາຍ ງາມຫຼາຍ. ບໍ່ຄິດບໍ່ຝັນຊິມາຢູ່ຈຸດນີ້ເນາະ ເຊຍເນາະ. ຄວາມສູ້ຊົນອົດທົນພະຍາຍາມພີ່ນ້ອງເອີຍ. ຄືແຕ່ກີ້ ແຕ່ກີ້ ຂ້ອຍອັນນັ້ນໃໝ່ເອົາ ແຕ່ກີ້ພາກັນໄປໂລະຮ້ອງເພງງານນັ້ນງານນີ້ ງານລະ 2-3 ແສນກີບພີ່ນ້ອງເອີຍ. ກວ່າຈະມາເຖິງຈຸດນີ້ໄດ້ ພລິກຊີວິດ. ພລິກຊີວິດ ສູ້ຊົນເອີຍພີ່ນ້ອງເອີຍເນາະ. ເບິ່ງ ມາທາງນີ້ມັນຖືກທາງ ໜຶ່ງມາກໍໄດ້ຊ່ວຍເຫຼືອຄົນ ໂດຍ ໄດ້ປິ່ນປົວຄົນ ແລ້ວກະເຂົາເຈົ້າ ເຮົາໃຫ້ເຂົາດີ ເຂົາເຈົ້າກໍຕອບແທນທາງດ້ານ ໂດຍ ເລື່ອງແຮງຈິດໃຈ ຫຼືວ່າເປັນວັດຖຸເງິນຄຳເລັກໆນ້ອຍໆ ແຕ່ວ່າເຮົາມາຮິບມາໂຮມເກັບມື້ລະເລັກລະນ້ອຍ. ໂດຍ ໂດຍ. ຈາກທີ່ເອົາຢາພື້ນເມືອງສະໝຸນໄພໃຫ້ເຂົາເຈົ້າກິນ ເຂົາເຈົ້າກິນດີ ບາງຄົນກໍບໍ່ໄດ້ເອົາຫຍັງ ແຕ່ວ່າເຂົາເຈົ້າຮັກ ຊ່ວຍເຫຼືອນ້ຳຈິດນ້ຳໃຈ ແບບເຂົາດີເນາະ. ຄືເຮົາດຽວນີ້ຄືກັນ ສ່ຽວ ຜູ້ໃດທຸກ ທຸກເຮົາໄປ ເຮັດຈັ່ງໃດຈະເອົາເງິນ ເຂົາກໍບໍ່ມີເດ້. ກໍໄດ້ໃຫ້ເຂົາ ບາງເທື່ອກໍ ບາງຄົນກໍດີ ແລ້ວກໍເຂົາກໍມີເຫື່ອມີແຮງຕໍ່ສູ້ມາໄດ້ ເຂົາກໍບໍ່ລືມບຸນລືມຄຸນເຮົາເດ້. ແນວນັ້ນຫັ້ນນາ ຄືຕົວວ່າຫັ້ນແຫຼະ ເປັນການທີ່ວ່າຊ່ວຍເຫຼືອສັງຄົມໄປ ແລ້ວກໍຊ່ວຍເຫຼືອຄອບຄົວ ຊ່ວຍເຫຼືອຫຼາຍໆຢ່າງ ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ພີ່ນ້ອງເອີຍເນາະ. ເບິ່ງ ບ່າວນຳຂໍອະນຸຍາດຖ່າຍຮູບເອົາການຕົບແຕ່ງກ່ອນພີ່ນ້ອງ ເພາະວ່າຈະໄດ້ໄປຕົບແຕ່ງເຮືອນບ່າວບຸນນຳພີ່ນ້ອງເອີຍ. ເອົາໂໝດນີ້ເລີຍພີ່ນ້ອງເອີຍ. ຫ້ອງ ອໍ ລູກບໍ່ຕ້ອງຍົນແມ່ລູກ. ຫ້ອງໂຖງນີ້ໜ້າຈະເອົາແບບນີ້ເລີຍພີ່ນ້ອງ. ບ່າວບຸນນຳຄິດວ່າຈະເອົາດອກໄຟຍ້ອນລົງມາແນວນີ້ເລີຍ ແບບນີ້ເລີຍພີ່ນ້ອງເອີຍ. ມີດອກໄຟໃຫຍ່ແຫຼະ. ດອກໄຟໃຫຍ່ຊະດອກດຽວ. ເຈລະຈາເຂົ້າມາບົວລະບັດ. ໂດຍ ແມ່ນແຫຼະ. ມັນແລ້ວເນາະ. ໂດຍ. ວິວງາມອີ່ຫຼີພີ່ນ້ອງເອີຍເນາະ. ພີ່ນ້ອງ ວ່າກັນຕໍ່ໄປເດີ. ບ່າວໜ້າຈະເກັບເອົາໂໝດຫ້ອງນີ້ກ່ອນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຫຼັງຈາກທີ່ໄດ້ໂອ້ລົມເນາະ ໄດ້ຖອດຖອນບົດຮຽນຄວາມຮູ້ຈາກສ່ຽວ ຈາກເພື່ອນ ຜູ້ທີ່ມີປະສົບການມາກ່ອນ ແລ້ວກະເປັນທັງກຳລັງໃຈເນາະພີ່ນ້ອງເອີຍ ເປັນກຳລັງໃຈ ເປັນແຮງຜັກດັນພີ່ນ້ອງເອີຍ. ສູ້ ບ່າວບຸນນຳຕ້ອງສູ້ໃຫ້ໄດ້ຄືກັບສ່ຽວໃນມື້ນີ້ພີ່ນ້ອງເອີຍ ເພາະກວ່າສ່ຽວຈະກ້າວມາຮອດຈຸດນີ້ໄດ້ກະໃຊ້ເວລາ 5-6 ປີເດ້ເນາະສ່ຽວເນາະ. ເມື່ອກ່ອນກະບໍ່ຄິດເດ້ພີ່ນ້ອງເອີຍ ກະແບບຕ່າງຄົນກະຕ່າງດີ້ນລົນຊອກຫາຮ້ອງລຳທຳເພງ ພາກັນຊອກເຮັດວຽກຮັບຈ້າງອີ່ຫຍັງຕ່າງພີ່ນ້ອງເອີຍ. ແຕ່ກະນີ້ແຫຼະ ຊີວິດຂອງຄົນເຮົາພີ່ນ້ອງເອີຍ ຄັນເຮົາບໍ່ລົດລະຄວາມພະຍາຍາມ ແລ້ວກໍສູ້ຊົນ ມັນກໍຕ້ອງມີຜົນສຳເລັດແນ່ນອນພີ່ນ້ອງເນາະ. ເດີສ່ຽວເດີ ກັບກ່ອນສ່ຽວ ຂອບໃຈຫຼາຍ. ໄປ ກຽມຂຶ້ນລົດ. ໂດຍ ເດີລູກເດີ ພໍ່ກັບກ່ອນ. ເດີ ກັບກ່ອນ. ນີ້ຄືທາງພະນັກງານທາງສ່ຽວເພິ່ນເນາະ. ເດີແມ່ສ່ຽວເດີ ກັບກ່ອນເດີ. ໂດຍ ເດີ ຂອບໃຈຫຼາຍໆ. ແລ້ວມາພົບກັນຕອນທີ່ຂຶ້ນບ້ານຂຶ້ນເຮືອນຂອງສ່ຽວເຮົາເນາະ. ໄປ ບາຍບາຍສ່ຽວເອີຍ. ໄປນ້ອງ ຂຶ້ນມາ. ພີ່ນ້ອງເອີຍ ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ຖືວ່າພາບບັນຍາກາດນີ້ກໍຈະຈົບລົງກັນພຽງສ່ຳນີ້ກ່ອນພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຕອນຕໍ່ໄປເນາະ. ພຸ້ນແຫຼະ ກັບບ້ານກັບເຮືອນກັນພີ່ນ້ອງເນາະ. ພົບກັນແຕ່ລະໄລຍະພີ່ນ້ອງເອີຍ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.